ໃສຊິຂຸດລົງໝ່ອງໃດນີ້ຫະ? ຂຸດລົງພີ້ເລີຍບໍ່? ເອີ ຕັ້ງເທິງ ເສົານີ້ໂດຍ ຊ່າງເຂົາ ຊ່າງໃຫຍ່ເຮັດໄວ້ແບບນີ້ນະ. ໃສ່ນີ້ແຫຼະນີ້. ໂອ້ ສົງໄສອັນຊິໃສ່ຕະປູໂຕນີ້. ໂດຍ. ນີ້ທຸກຄົນ ເພິ່ນຊິເອົາເສົາໜ້າ 10 ຫາມາວາງນີ້ ກໍມາວາງນີ້ເນາະ. ໂດຍ. ຕັ້ງຂຶ້ນເທິງເລີຍ. ຂຶ້ນເທິງເລີຍ. ຢ່າວ່າເອົາອອກນອກບໍ່ເນາະ. ບໍ່. ໂອ້ ຄັກຫຼາຍທຸກຄົນ ວ່າໄດເນາະ. ໂອ້ ທຸກຄົນ ເພິ່ນວ່າກໍຄືຍັງບໍ່ທັນໄດ້ຕົກລົງໂຕນີ້ເນາະ. ໂດຍ. ໜ້າຈະງົກໝົດກໍບໍ່ຈັກເນາະ ຢ້ານວ່າທາງທີມງານເຮົາງົກໝົດ ທຸກຄົນ ເຮົາກໍຊິໄດ້ຖາມເບິ່ງກ່ອນເນາະ. ໂດຍ. ກໍຄືທາງບ່າວຫຼ້າ ບ່າວພອນ ແລ້ວກໍບ່າວນ້ອຍເນາະ ທຸກຄົນ ແລ້ວກໍບ່າວສັນຍາເນາະ ທາງທີມງານ ກໍຄືຢາກເອົາເຮືອນຫຼັງນີ້ນີ້ມາແປະໃນນີ້ທຸກຄົນ ມາໄວ້ບ່ອນນີ້ເນາະ. ເພິ່ນຢາກໄດ້ລາຄາ 2 ລ້ານກີບແມ່ນບໍ່? ແມ່ນ. ເພິ່ນວ່າຄັນວ່າຕົກລົງໄດ້ແລ້ວ 2 ລ້ານກີບ ເອົາເງິນໃຫ້ເພິ່ນແລ້ວ ອາດຈະແລ້ວແຕ່ມື້ວານນີ້ພຸ້ນ ເພິ່ນວ່າເນາະ. ແມ່ນ. ເອົາ ທຸກຄົນໄດ້ເປີດພາບບັນຍາກາດຕອນເຊົ້າໆ ກໍວ່າແມ່ນທຸກຄົນເອີຍ. ຕອນນີ້ເຮົາກໍໄດ້ມາກັບບ່າວຫຼ້ານ້ອຍຄືເກົ່າທຸກຄົນ. ເອົາ ສະບາຍດີບ່າວຫຼ້າ. ໂດຍ ສະບາຍດີ. ເປັນໃດ ງາມບໍ່? ເຮົາວ່າງາມບໍ່ເນາະ ອັນ ມັນຢາກອຽງບໍ່? ມັນຢາກອຽງ ເພາະວ່າເຮົາຊິແທກ ມັນຢາກອຽງເນາະທຸກຄົນເນາະ. ເບິ່ງບ່າວຫຼ້ານ້ອຍຊິແທກ ຊິແທກໃຫ້ເບິ່ງເດີ. ແທກຈາກບ່ອນທີ່ເຮົາຄິດວ່າມັນໃຫຍ່ກ່ອນເນາະ. ນີ້ປະມານນີ້ ປັບ ເດີພີ່ນ້ອງ ໝາກ 10 ເບິ່ງເດີ. ປະມານນີ້ເດີ ນີ້ມືຍັງຢູ່ບ່ອນເກົ່າເລີຍ. ດຽວຊິມາແທກໃຫ້ພີ່ນ້ອງເບິ່ງທາງນີ້ ລື່ນ 2 ເຊັນເນາະ ປະມານສອງ ລື່ນ 2 ເຊັນທຸກຄົນເອີຍ. ເອົາໄມ້ອັນນີ້ໄດ້ສັນຊ່າງ ຄືບໍ່ຕອກອອກໂຕນີ້. ເອົາໄມ້ນີ້ແລ້ວຊິເຮັດອັນນັ້ນກັນໄດນະ. ໂອ້ ຕັດເຄິ່ງນີ້. ເອົາ ສະບາຍດີເດີນ້ອງຕຸ້ຍ ສະບາຍດີເດີຊ່າງເດີ. ໂດຍ. ມື້ວານນີ້ເຮັດຫຍັງ? ມື້ວານນີ້ຄືເຫັນຂຶ້ນຫຼັງຄົງຫຼັງຄາຢູ່ວານນີ້. ເພິ່ນເຮັດແປບນ້ຳ. ໂອ້ ແລ້ວແລ້ວບໍ່ບັດນີ້? ແລ້ວແລ້ວ. ສະບາຍດີເດີຊ່າງ ສະບາຍດີ ສະບາຍດີເດີນ້ອງຕຸ້ຍ. ໂດຍ ໂດຍ ໂດຍ. ມີແຕ່ລໍຖ້າຂຶ້ນແລ້ວບັດນີ້ເນາະ. ຈັກມື້ໃດລະຊິໄດ້ກິນເຂົ້າປຸ້ນນ້ອງຕຸ້ຍນີ້ເນາະ. ແລ້ວ ທຸກຄົນເອີຍ ພຸ້ນແຫຼະ ອັນປະມານວ່າ ຫຼັງຊົງ ອັນນັ້ນ ອອກພັນສາ ລາພະເຈົ້າເນາະ. ໂດຍ. ມື້ວານນີ້ບ່າວຫຼ້າກັບບ່າວພອນບໍ່ມາວານນີ້? ໂດຍ. ຖອກນ້ຳເບິ່ງແລ້ວບໍ່ ທໍ່ແປັບຫັ້ນ? ເອີຍ ນ້ອງຕຸ້ຍ ອັນນັ້ນມັນບໍ່ໄດ້ມອດເດ້ນ້ອງຕຸ້ຍ ເບິ່ງເດີໄຟເດີ. ແລ້ວກໍເລີຍບ່າວຫຼ້າບອກໃຫ້ປາດໄມ້ໃຫ້. ເສົານີ້ເດ້ ເສົາກັນໄດນີ້ນະ ສອງຕໍ. ອໍ ປາດແລ້ວບໍ່ດຽວນີ້? ປາດແລ້ວລະ. ປາດສີ່ຫຼ່ຽມບໍ່? ໂດຍ. ໄມ້ໜາເທົ່າໃດ? ໜາ 10 ນີ້ແຫຼະ. ໜາ 10 10 ຄູນ 10 ນີ້ແຫຼະ. ໄມ້ຫຍັງ? ໄມ້ຈິກ ໄມ້ຮັງນີ້ລະ. ໄມ້ຈິກໄມ້ຮັງ. ໂດຍ. ອັນໄດ້ປາດໄວ້ຫັ້ນນະ. ປາດແລ້ວ ໄມ້ເຊັນ 4 ເຊັນ ສຳເລັດເປັນທີ່ຮຽບຮ້ອຍ. ໂດຍ. ໄປເບິ່ງໄປ ທຸກຄົນເອີຍ ໄປເບິ່ງໄມ້ທີ່ເພິ່ນປາດຊິມາເຮັດຄັນໄດ ອັນເຮືອນນ້ອງຕຸ້ຍນ້ອງມຸ້ຍກໍວ່າແມ່ນ ທຸກຄົນເອີຍ. ປາດໃຫ້ຢູ່ນີ້ເນາະ. ໂດຍ. ເຈົ້າບໍ່ປາດ? ໃຫ້ອາຕອນປາດ. ໂອ້ ໄອ້ຕອນກໍປາດເປັນອີກ. ໂດຍ. ອໍ ທຸກຄົນເອີຍ ຄັກແລ້ວບາດນີ້ເນາະ. ປາດ ວ່າຊິໃຫ້ເພິ່ນປາດເສົາ ເພິ່ນວ່າໄມ້ບໍ່ມີ. ໂອ້ຍ ໄມ້ເຮົານີ້ຄັນມາໃສ່ເຮົາກໍໄດ້ແຫຼະ. ໂອ້ ໃຊ້ໄມ້ເຈົ້າທາງໃດ? ແຖວນີ້ນີ້ ໄມ້ເຮົາໝົດແຫຼະ. ໂອ້ ໄມ້ເຈົ້າໝົດເນາະ. ໂດຍ. ເອີ ອັນນີ້ບໍ່ເສົາຫະ? ໂດຍ. 10 ຄູນ 10 ລາວສັ່ງໃຫ້ປາດ. ໄອ້ຕົ້ນບໍ່ປາດອັນນີ້ຫະ? ໂດຍ. ລາວກະປາດງາມແດ່ບໍ່ແນ່ເນາະ. ໂອ້ ງາມນັ້ນແຫຼະ. ອັນນີ້ກະໂສ້ມັນບໍ່ເຂົ້າ ບໍ່ໄດ້ຜ່ອນມັນ. ອໍ ໂສ້ບໍ່ເຂົ້າ. ໂສ້ເຂົ້າຄັກລາວເຮັດ. ອໍ ໄອ້ຕົ້ນນີ້ໃດ? ໂດຍ. ໂສ້ຈັກໂສ້ບໍ່ຢາກເຂົ້າເດ້ເນາະ. ກະດີແຫຼະ ກະພໍດີແຫຼະ ໄມ້ອັນ ສີ່ປົງສີ່ແປດ ຄັນວ່າລາວມີກະພາເພີ່ມເນາະ. ໂດຍ. ຄັກເລີຍທຸກຄົນເອີຍ ແຕ່ວ່າໄມ້ນີ້ມັນບໍ່ຢາກງາມເນາະ. ວ່າເປັນອັນນັ້ນເນາະ. ມັນຄືເປັນຈັ່ງຊີ້ຊ່າງ? ອັນນັ້ນເຈາະເດ້. ຢາກເປັນຮູ ເປັນ ໂດຍ ໝອດ ທັງແມງເນາະ. ມັນເປັນໄມ້ໂກນບໍ່ ຫຼືວ່າໄມ້ແນວໃດນີ້? ບໍ່ ບໍ່ໄດ້ໂກນ ແຕ່ມັນເຈາະເປັນຂີ້ຂະຫຍາງອອກຫັ້ນນະ. ເປັນຂີ້ຫຍາງອອກເນາະ. ໂດຍ. ເຮືອນໄອ້ຕົ້ນນີ້ ເຈົ້າກໍຊິເຮັດນຳລາວເລີຍບໍ່? ໂດຍ. ໂອ້ ຊິເຮັດກັບຊ່າງຫຼ່ຽມ. ໂດຍ. ລາວບໍ່ປະເຮົາເດ້. ລາວບໍ່ປະເນາະ. ໂດຍ. ກາຍນັ້ນແຫຼະ ເພິ່ນຖິ້ມໝົດ ລາວບໍ່ປະແຕ່ເຮົາ. ຄິດວ່າຊິເຮັດນຳກັນເນາະ. ໂດຍ. ແຕ່ພຸ້ນແຫຼະທຸກຄົນ ອອກພັນສາພຸ້ນແຫຼະຈັ່ງເຮັດ. ໂດຍ. ອົດເອົາກ່ອນເນາະຊ່າງ. ແຕ່ຢ່າຈ່າຍເງິນຫຼາຍເດີ ເຮັດນີ້ນະ. ບໍ່ໃຫ້ຈ່າຍເງິນ? ຈ່າຍເລີຍ. ອໍ ດຽວລູກນ້ອງຊິບໍ່ມີ. ໂອ້ ຊ່າງບອກໄວ້ກ່ອນ. ໂດຍ. ບໍ່ໃຫ້ຈ່າຍເງິນຫຼາຍ. ໂດຍ. ຄັນມັນຊິເບີກລະເບີກລະຫວ່າງແສນສອງແສນນີ້ລະ. ບ່າວສັນຍາຄິດວ່າແບບຊີ້ໃດ໋. ໂດຍ. ຄັນພວກເຈົ້າບໍ່ແລ້ວ ເຂົາບໍ່ຢາກເອົາເງິນໃຫ້. ແມ່ນແລ້ວ ມັນເຈົ້າເວົ້າກັບຊ່າງໂລດແບບນັ້ນ. ໂດຍ. ກໍຊິບອກຊ່າງທຸກຄົນເລີຍ. ໂດຍ. ເພາະວ່າມັນບໍ່ໄດ້ມີໂຕທີ່ພວກເຈົ້າຢາກໄດ້ເດ້. ແມ່ນແຫຼະ. ຄັນພວກເຈົ້າຢາກຊື້ເຫຼັກສອກເຫຼັກສີ່ກໍໄດ້ຢູ່ດອກ ສ່ຳສີ່ຫ້າແສນນີ້. ແມ່ນ. ແຕ່ວ່າທີ່ເຫຼືອຫັ້ນຂ້ອຍບໍ່ໃຫ້. ແມ່ນ ໆ. ເພາະວ່າເຮົາກໍຢາກບອກຊ່າງໄວ້ເນາະ ແມ່ນ ທຸກຄົນ. ອີກຢ່າງຄັນເຮົາໃຫ້ເງິນໝົດກະທາງຊ່າງກໍຂີ້ຄ້ານຢາກມາອີກແມ່ນບໍ່? ແມ່ນແຫຼະ. ໂດຍ. ບັດນີ້ເຮົາຢາກຈ້າງຄົນອື່ນກະມັນກະເງິນພັດໝົດແຫຼະ. ເຂົາພັດບໍ່ເຮັດອີກ. ເຂົາພັດບໍ່ເຮັດອີກ ທຸກຄົນເອີຍ. ນັ້ນແຫຼະ. ແຕ່ວ່າທາງອັນໄມ້ອ້າຍຕົ້ນນີ້ເຮົາຍັງກອງຢູ່ອີກເນາະ. ໂດຍ. ຈັກແມັດອັນນີ້ຫັ້ນ ເຈົ້າອັນແທກເບິ່ງນີ້? 3 ແມັດເສົານີ້. 3 ແມັດ. ໂດຍ. ແລະໄມ້ນີ້ກະ 2 ແມັດ. ໄມ້ນີ້ 2 ແມັດເນາະ. ໂດຍ. ກໍພໍດີເລີຍເນາະ. ໂດຍ. ໄປເບິ່ງໄປ. ໄດ້ລະ ຄົນເອີຍ. ເມື່ອວານນີ້ແກ່ໝົດແລ້ວ ທໍ່ປອກທໍ່ແປັບເນາະ. ໂດຍ ແກ່ໝົດແລ້ວ. ແກ່ໝົດແລ້ວທຸກຄົນ. ອັນນີ້ຄິດວ່າມື້ໃດຊິລົງມືນີ້? ມື້ອື່ນ. ມື້ອື່ນນີ້ແຫຼະ. ໃສຊິຂຸດລົງໝ່ອງໃດນີ້ຫະ? ຂຸດລົງພີ້ເລີຍບໍ່? ຕັ້ງເທິງ ເສົານີ້. ໂດຍ. ຊ່າງເຂົາ ຊ່າງໃຫຍ່ເຮັດໄວ້ແບບນີ້ນະ. ໃສ່ນີ້ແຫຼະນີ້. ໂອ້ ສົງໄສອັນຊິໃສ່ຕະປູໂຕນີ້. ໂດຍ. ນີ້ທຸກຄົນ ເພິ່ນຊິເອົາເສົາໜ້າ 10 ຫາມາວາງນີ້ ກໍມາວາງນີ້ເນາະ. ໂດຍ. ຕັ້ງຂຶ້ນເທິງເລີຍ. ຂຶ້ນເທິງເລີຍ. ຢ່າວ່າເອົາອອກນອກບໍ່ເນາະ. ບໍ່. ໂອ້ ຄັກຫຼາຍທຸກຄົນ ວ່າໄດ້ເນາະ. ກໍພໍດີມື້ອື່ນມຸງນີ້ກໍສຳເລັດໝົດເລີຍ. ສຳເລັດເລີຍມື້. ເງິນເຂົາເຈົ້າຈ່າຍຄົບແລ້ວບໍ່? ຄົບແລ້ວ ເຂົານັບວ່າ. ອໍ ກວາດເປັນທີ່ຮຽບຮ້ອຍແລ້ວເດ້ນີ້ເນາະ. ໂດຍ. ປາດໂທ້ ທຸກຄົນເອີຍ ສະບາຍ ສະບາຍບາດນີ້. ບັດໂຕນີ້ເດ້ ອັນໃດກໍ ວ່າເຢັນດີ. ເຢັນດີເນາະ. ໂດຍ. ບັດໂຕນີ້ເດ້ ເຈົ້າຊິໄດ້ເຮັດນຳລາວຢູ່ບໍ່? ຈັ່ງວ່າຫັ້ນແຫຼະ ລາວວ່າຍັງບໍ່ທັນຕົກລົງ. ຍັງບໍ່ທັນຕົກລົງ. ໂດຍ. ຄັນວ່າຕົກລົງແລ້ວ ກໍເຮັດແລ້ວແຕ່ວານນີ້ນີ້ນະ. ອັນນີ້ຫັ້ນໃດ? ໂດຍ. ໂອ້ ທຸກຄົນ ເພິ່ນວ່າກໍຄືຍັງບໍ່ທັນໄດ້ຕົກລົງໂຕນີ້ເນາະ. ໂດຍ. ໜ້າຈະງົກໝົດກໍບໍ່ຈັກເນາະ. ຢ້ານວ່າທາງທີມງານເຮົາງົກໝົດ ທຸກຄົນ ເຮົາກໍຊິໄດ້ຖາມເບິ່ງກ່ອນເນາະ. ໂດຍ. ກໍຄືທາງບ່າວຫຼ້າ ບ່າວພອນ ແລ້ວກໍບ່າວນ້ອຍເນາະ ທຸກຄົນ ແລ້ວກໍບ່າວສັນຍາເນາະ. ໂດຍ. ທາງທີມງານ ກໍຄືຢາກເອົາເຮືອນຫຼັງນີ້ນີ້ມາແປະໃນນີ້ທຸກຄົນ ມາໄວ້ບ່ອນນີ້ເນາະ. ເພິ່ນຢາກໄດ້ລາຄາ 2 ລ້ານກີບແມ່ນບໍ່? ແມ່ນ. ເພິ່ນວ່າຄັນວ່າຕົກລົງໄດ້ແລ້ວ 2 ລ້ານກີບ ເອົາເງິນໃຫ້ເພິ່ນແລ້ວ ອາດຈະແລ້ວແຕ່ມື້ວານນີ້ພຸ້ນ ເພິ່ນວ່າເນາະ. ແມ່ນ. ຄັກແຫຼະ ຄັກແຫຼະທຸກຄົນ. ເປັນແນວໃດທໍ່ນີ້ບໍ່ຊ່າງ? ຄືວ່າງໍຄັກງໍແນ່ອີ່ຫຼີ. ຈັ່ງວ່າແຫຼະ ເບິ່ງ ໜ້າຫຼ້າເພິ່ນໃຫ້ເຮັດແບບນີ້. ໃຫ້ເຮັດແບບນີ້. ໂດຍ. ໃສ່ ເອົາແບບນີ້ບໍ່? ໂດຍ. ໂອ້ ໄລ່ແຕ່ພຸ້ນມາພີ້. ໂດຍ. ແລ້ວຕົ້ນນີ້ເດ້ຊະ ມັນຕົ້ນໄປພຸ້ນເລີຍ. ຕົ້ນໄປພຸ້ນອອກນອກເລີຍ. ຕົ້ນອອກນອກເລີຍ. ໂດຍ. ທ່ອງນ້ຳເບິ່ງແລ້ວບໍ່ນີ້? ຍັງ. ຍັງເນາະ. ມື້ອື່ນນີ້ແຫຼະ. ມື້ອື່ນຊິທົດສອບທຸກຄົນເນາະ. ໂດຍ. ກໍຄືເພິ່ນເຮັດງໍໂຕນີ້ໄປພຸ້ນທຸກຄົນເນາະ. ໂດຍ. ຈາກພຸ້ນເນາະ ເບິ່ງ. ໂດຍ. ຜູ້ທຸກຄົນ ນ້ຳມັນຈະໄຫຼແຕ່ພຸ້ນມາເນາະ ໄຫຼມາ ຫຼັງຈາກມາຮອດນີ້ມັນກະເຂົ້າຫັ້ນລົງນີ້ ອອກພີ້ໂຕນພຸ້ນເນາະ. ໂດຍ. ຄັນນ້ຳແຫ້ງໆກໍພຸ້ນແຫຼະເນາະ. ພຸ້ນແຫຼະ. ຄັນໃສ່ຈັກສອກໜຶ່ງພໍດີເນາະ. ພໍດີ ຕໍ່ອອກ ພໍດີວິດເສົາເລີຍເນາະ. ໂດຍ. ມັນກໍໄດ້ເອົາເດັກນ້ອຍຫຼິ້ນແຫຼະເນາະ ຫຼືວ່າບ່ອນໂຕ່ງນ້ຳພຸ້ນແຫຼະທຸກຄົນເອີຍ. ຄັນຝົນແຮງໆກໍຄຸກໍຢາກແຕກພຸ້ນແຫຼະເນາະ ມັນເຮັດເນາະ. ແມ່ນ. ນ້ຳມັນໄຫຼແຕ່ບ່ອນດຽວນີ້. ນ້ຳມັນໄຫຼແຕ່ໝ່ອງດຽວ ກະເທິງທາງເຂດນ້ອງຕຸ້ຍກະອາດຈະສຳເລັດແລ້ວທຸກຄົນເນາະ. ອັນນີ້ຊິລິໂຄນຊື້ມາແລ້ວ. ຊື້ມາແລ້ວ ຊື້ມາວານນີ້. ນີ້ທຸກຄົນ ອັນນີ້ຊິລິໂຄນ ສີຢາສັງກະສີເນາະ. ໂດຍ. ຍັງບໍ່ທັນໄດ້ເຈາະເນາະ. ໂດຍ. ຊິຢອດມົງເຂົາໃສ່ຕະປູມັນບໍ່ອັນນັ້ນນະ ຕະປູ ເຂົາຕອກຕະປູ ແລ້ວກະຕະປູບໍ່ຖືກໄມ້ນັ້ນນະ ແລ້ວເຂົາ ແມ່ນ ແບບມັນເປັນຮູເນາະ. ເປັນຮູແບບນັ້ນນະ. ເປັນຮູແບບນັ້ນ. ນັ້ນນະ. ຊ່າງຫຼ່ຽມວ່າ ຄັນວ່າເພິ່ນຂຶ້ນໄປຕອກເອງນີ້ບໍ່ຮົ່ວຈັກປ່ອງ ເພິ່ນວ່າ. ຈັ່ງວ່ານະ. ເພິ່ນວ່າ ອັນນີ້ກະ ອັນນີ້ລູກນ້ອງເປັນຄົນເຮັດ ເພິ່ນວ່າ. ຊ່າງບໍ່ໄດ້ຂຶ້ນເນາະ. ຊ່າງບໍ່ໄດ້ຂຶ້ນເລີຍ. ໂດຍ. ຢ່າວ່າຍັງຕິດໜີ້ເຈົ້າອີກ. ຕິດ ເຈົ້າໄດ້ເທົ່າໃດວັນນີ້ ເວົ້າອີ່ຫຼີ? 2 ລ້ານ. 2 ລ້ານ. ບໍ່ 2 ລ້ານ 5 ແຕ່ລາວຕິດຄ້າງໄວ້ 500,000 ລາວວ່າ. ລາວຕິດໜີ້ໄວ້ 500,000. ໂດຍ. ລາວໃຫ້ບໍ່ໝົດເນາະ. ໂດຍ. ພຸ້ນແຫຼະ ເຮັດເຮືອນອ້າຍຕົ້ນພຸ້ນແຫຼະຈັ່ງຊິໄດ້ເນາະ. ປົກກະຕິແລ້ວກໍເຮືອນແລ້ວກໍເງິນກໍຕ້ອງໝົດແລ້ວເນາະ. ຕ້ອງໝົດ ແມ່ນ. ໂດຍ. ເພິ່ນຄ້າງໄວ້ 500,000. ໂດຍ. ໂອ້ ບັດຮອດເຮືອນອ້າຍຕົ້ນເພິ່ນຄ້າງອີກລ້ານໜຶ່ງ ຊິເຮັດໄດ້ໃຫ້ຄ້າງບໍ່? ຈັ່ງວ່າແລ້ວ ກໍໃຫ້ຫົວໜ້າແຫຼະຈ່າຍເນາະ. ບໍ່ໄດ້ແລ້ວນັ້ນນະເນາະ. ໂດຍ. ແມ່ນໆ ຂ້ອຍຊິຈ່າຍເອງເດີ. ໄດ້ແລ້ວ. ທາງຊ່າງເພິ່ນວ່າ ຄັນວ່າເຮັດເຮືອນກໍບໍ່ພາວໃຫ້ໝົດທຸກຄົນເນາະ ເພາະວ່າເພິ່ນກໍຍັງບໍ່ໄດ້ເທື່ອ. ເຮັດເຮືອນຫຼັງນີ້ແລ້ວຫັ້ນ ເຈົ້າຖືກເທົ່າໃດເຈົ້າຫະ? ເວົ້າສູ່ຟັງດູ. ຂ້ອຍວ່າ ໂດຍ. 6 ລ້ານ 6 ລ້ານ ແລ້ວກະຍັງຄ້າງ 2 ລ້ານ 5 ແລ້ວກະເອົາວານນີ້ກະ 2 ລ້ານ. ບໍ່ ລວມໝົດເລີຍເດ້ ມັນຖືກຈັກລ້ານເຈົ້າ? 6 ລ້ານ. 6 ລ້ານເນາະ. ໂດຍ. ເຮືອນຫຼັງນີ້. ແລະຊ່າງອີກຜູ້ໜຶ່ງຫັ້ນໄດ້ຈັກລ້ານ? 7 ລ້ານ ເຂົາສອງຄົນ. ອໍ ສອງຄົນຫັ້ນ 7 ລ້ານ. ໂດຍ. ເຈົ້າຜູ້ດຽວ 6 ລ້ານ. ໂດຍ. ຊ່າງຜູ້ດຽວໄດ້ຫັ້ນຖືກເທົ່າໃດຊ່າງ? ໂອ້ 10 ປາຍລ້ານແລ້ວຊ່າງ. 10 ປາຍເນາະ. ໂດຍ. ທຸກຄົນເອີຍ ລາວກໍຖືກສອງໂພດເລີຍເນາະ. ອ້າວ ຄືວ່າສອງໂພດ? 10 ປາຍລ້ານເດ້ລາວ 10 ໂພດ 10 ລາວຖືກສອງໂພດ ໂພດໜຶ່ງອີ່ສັງແດ່? ເອົ້າ ພວກໃດພວກເຮົາໄລ່ໄປແບບນັ້ນ. ໂອ້ ໄດ້. ໂດຍ. ອໍ ພວກໄດ້ພວກນັ້ນ ລົດໄຖເພິ່ນກໍຍັງບໍ່ໄດ້ເອົາເມືອເທື່ອເນາະ. ໂດຍ. ເພິ່ນເລີຍ ແຕ່ວ່າທາງເຮືອນນີ້ຍັງບໍ່ທັນໄດ້ຕົກລົງ ຄັນຕົກລົງຫັ້ນສຳເລັດແລ້ວເນາະ. ສຳເລັດແລ້ວ ຄັນວ່າຕົກລົງ. ເຮົາວ່າຕົກລົງສຳເລັດແລ້ວທຸກຄົນ. ໂຕນີ້ແຫຼະຫົວລາຍອີ່ຫຼີຊ່າງເອີຍ. ໂດຍ. ທຸກຄົນ ບ່ອນນ້ອງຕຸ້ຍນີ້ເນາະ ນີ້ ໂຕນີ້ແຫຼະຫົວລາຍ. ນີ້ ໝ່ອງນີ້ນີ້ ເຂົາຕອກມັນບໍ່ອັນນັ້ນແຫຼະ ເຂົາຖອກອອກຕະປູນີ້ນະ. ຖອນອອກເລີຍເນາະ. ໂດຍ. ແລ້ວກໍເລີຍນ້ຳ ເວລາຝົນມາກໍນ້ຳມັນຮົ່ວແຮງ. ພຸ້ນ ໂຕນັ້ນແຫຼະໃຫຍ່ອີ່ຫຼີ. ນີ້. ອໍ ໂທ້ ເຂົາຖອດອອກມັນບໍ່ຖືກເນາະ. ໂດຍ. ບ່ອນເດັກນ້ອຍເຂົາຕອກ ເຂົາກໍຕອກໄປເນາະ. ໂດຍ. ໄດ້ງາມງາມເນາະ. ງາມບໍ່? ງາມ. ຄັກແລ້ວເນາະ. ເອີ ຄັກ. ເທິງໃຫຍ່ພ້ອມເນາະ. ໂດຍ. ບ້ານເຮົາບໍ່ມີຜູ້ມີໝົດນີ້ນະ. ບໍ່ມີບໍ່? ບໍ່ ຍັງບໍ່ມີ. ເອົາໄປ ເອົາຢູ່ນອກ ເຮືອນນ້ອງຕຸ້ຍຄັ້ງແລກເລີຍເນາະ. ມັນຄືຫ້ອງແຖວເນາະ. ມັນຄືຫ້ອງແຖວຢູ່ເມືອງ. ເອີ ເຮັດຄືຫ້ອງແຖວບໍ່? ເອີ ເຮັດຄືຫ້ອງແຖວນີ້ ເຮືອນນີ້. ເຈົ້າມັກບໍ່ຄືຫ້ອງແຖວນີ້? ເອີ ມັກແຫຼະນີ້. ເອີ ຄັນວ່າເປັນເຈົ້ານີ້ ເຈົ້າຊິຢູ່ຫ້ອງໃດ ສາມຫ້ອງນີ້ ໃນໃຈເຈົ້ານີ້ນະ? ເລືອກເອົາ. ເຮົາຢູ່ທາງກາງເຮົາ. ທາງກາງບໍ່? ເອີ ໂດຍ. ອໍ ທາງກາງ. ເຈົ້າໄດ້ສ້າງໂຕໃດ? ໄດ້ກໍໄດ້ໝົດລະ. ບໍ່ ປຽບວ່າໃນໃຈຫັ້ນນະ ເປັນວ່າ ປຽບວ່າເຮືອນເອງ ທາງເບື້ອງນັ້ນ. ເຈົ້າໃດ? ໂດຍ. ຂ້ອຍມັກທາງໜ້ານີ້ຂ້ອຍ. ມັກໃຜມັກມັນເນາະ. ມັກໃຜມັກມັນ ກໍສະບາຍ ມັນຈັ່ງບໍ່ລົບກວນກັນເນາະ. ແມ່ນ. ໂດຍ. ເຄື່ອງຂອງໄວ້ໃຜໄວ້ມັນໂລດເນາະ. ໃຜໄວ້ມັນສະບາຍ. ໄວ້ໃຜໄວ້ມັນ. ອັນນີ້ຫັ້ນສາມຄົນຫ້ອງນີ້ ກໍມີນ້ອງງຽງ ວົງ ແຫວງ ສາມຄົນທຸກຄົນໄດ້ຫ້ອງນີ້. ຫ້ອງນີ້ຫັ້ນນ້ອງມຸ້ຍ ຫ້ອງນັ້ນຫັ້ນນ້ອງຕຸ້ຍ. ແມ່ນ. ກໍດີ ແຮງບໍ່ຢາກໃຫ້ເພິ່ນໄປວຽງ ອີກຢ່າງກໍຍັງໜ້ອຍເນາະ. ແມ່ນ. ໄປວຽງກໍ ໂອ້ ລຳບາກໄປທຸກຄົນເອີຍ. ໂອ້ຍ. ເພື່ອຊິໄດ້ເງິນເຂົາ ໄປກໍຍັງ ເຂົາບໍ່ໃຫ້ເງິນເລີຍຢູ່ຫັ້ນ ເດືອນປາຍ. ຢູ່ໃສ? ຢູ່ວຽງພຸ້ນແຫຼະ. ອໍ ເດືອນຫຼາຍປານໃດໄດ້? ເດືອນ 2 ລ້ານເຂົາໃຫ້. ແຕ່ຍັງບໍ່ມີເຖົ້າແກ່ກອງ. ເຖົ້າແກ່ໂກງ. ໂດຍ. ມາແລ້ວບໍ່ລູກເຈົ້າເດນີ້? ບໍ່ ຍ້າຍໄປໝ່ອງອື່ນແລ້ວ. ຍ້າຍໄປໝ່ອງອື່ນເນາະ. ໂດຍ. ມັນມີພີ່ນ້ອງຢູ່ຫັ້ນ. ເດືອນໜຶ່ງ 2 ລ້ານ. ໂດຍ. ເຮັດງານທັງເດືອນ 2 ລ້ານ. ເຮັດງານພວກນ້ຳດື່ມນີ້ແຫຼະ. ຢູ່ວຽງເນາະ. ໂດຍ. ເຂົ້າໃຈອີ່ຫຼີທຸກຄົນເອີຍ. ມື້ອື່ນນີ້ມາເຮັດໂຕນີ້ໃຫ້ມັນສຳເລັດເນາະ. ໂດຍ. ອັນນີ້ມັນຈະສູງກວ່າແຕ່ລະເຮືອນ ແຕ່ລະໝ່ອງ ແຕ່ລະບ່ອນ ບໍ່ແມ່ນວ່າຕິເນາະ ສ້າງເນາະ ແລ້ວລະກໍແລ້ວເນາະ. ໂດຍ. ອັນແຕ່ລະໝ່ອງນີ້ ອັນນີ້ມັນຢາກຕ່ຳກວ່າໄດ໋ ແມ່ນບໍ່? ແມ່ນ. ອັນນີ້ເພິ່ນຢາກສູງກວ່າເຮືອນບ່ອນຢູ່. ໂດຍ. ຕິກະຕິສ້າງໃຫຍ່ພຸ້ນລະ ສ້າງລ້ຽງພຸ້ນລະເນາະ. ສ້າງໃຫຍ່ ສ້າງໃຫຍ່ແຫຼະ ມັນຈະເນາະ ຈະເນາະ. ຊ່າງນ້ອຍບໍ່ຕິກໍໄດ້ ບໍ່ກ່ຽວ ຊ່າງນ້ອຍມັນບໍ່ກ່ຽວ ບໍ່ກ່ຽວວ່າຊ່າງນ້ອຍ ບໍ່ກ່ຽວ ຊ່າງໃຫຍ່ແຫຼະ ມັນຂຶ້ນກັບ ບໍລິຫານໄດ້ເວີຍ ມັນຂຶ້ນກັບຊ່າງໃຫຍ່ເນາະ. ເຫັນບໍ່ ອັນນັ້ນທີ່ບ່າວສັນຍາເວົ້າ ບໍ່ແມ່ນວ່າເວົ້າແລ້ວ ເພິ່ນເຫັນເຮົາແລ້ວເພິ່ນຫົວໂລດ. ເປັນຫຍັງຈັ່ງວ່າຫົວ? ເຮົາວ່າຄັນໄດ້ແປດຂັ້ນ ເຈົ້າເຄີຍໄດ້ບໍ່ອັນນີ້ວະ? ບໍ່ເຄີຍເຮັດ. ເອົ້າ ເຈົ້າກໍເຮັດເອົານະແມ່ ຊັ້ນແປດຂັ້ນອັນນີ້ວະ. ໂອ້ຍ ວ່າຫົວໜ້າເອີຍວ່າ ເຮົາເຮັດຜິດແລ້ວວ່າໄດ໋. ບໍ່ແມ່ນ ຂ້ອຍບອກແລ້ວເທື່ອແລກ ຢ່າໄປເຮັດແປດຂັ້ນ ເຂົາເຮັດ ຄັນວ່ານັ້ນກໍໃຫ້ມັນເຄກແດ່. ອັນນີ້ເຮັດຄູ່ແລ້ວ ແຕ່ປູ່ແຕ່ຍ່າເຮົາສອນໄວ້ກໍບໍ່ເຄີຍເຮັດແບບນີ້. ເຈົ້າກໍບອກແລ້ວເນາະ. ຂ້ອຍບອກແລ້ວ ບໍ່ແມ່ນບໍ່ບອກ. ບອກຊ່າງໃຫຍ່. ແລ້ວເພິ່ນວ່າແນວໃດບາດນີ້? ລາວວ່າ ບໍ່ ເຮັດນີ້ກໍໄດ້ ລາວວ່າ ໄດ້ກໍໄດ້ ອີງຕາມເຈົ້າແຫຼະ ເຈົ້າຊ່າງໃຫຍ່ເນາະ. ເບິດແຫຼະ ບໍ່ມີໃຜຮູ້ໃດ໋ ທາງທີມງານມາ ໃຜກໍບໍ່ໄດ້ນັບຄັນໄດ້. ໂດຍ. ອັນນີ້ແນມ ອ້າວ ວ່າຂອງຄົນເຄີຍເຮັດເຮືອນຄືກັນເນາະ. ແມ່ນ. ກໍຄືທາງບ່າວສັນຍາກໍເຄີຍເຮັດຢູ່ເນາະທຸກຄົນ. ກໍຮູ້ແຫຼະເນາະ. ເອົາແຫຼະ ວ່າຄັນໄດ້ນະ ມັນຄືແປກໆ ເບິ່ງຊິນັບລອງເບິ່ງ ແປກ ອ້າວ ວ່າແນວໃດວະ? ມັນກໍແປກແລ້ວເນາະ. ແປກອີ່ຫຼີວະ. ແປດ ບາດນີ້ ເພິ່ນຫັ້ນຢາກໃຫ້ນັບເກົ້າເທິງຂັ້ນໂຕລຸ່ມ ຂັ້ນປູນ ມັນບໍ່ກ່ຽວໃດ໋. ບໍ່ກ່ຽວ ບໍ່ກ່ຽວ. ໄມ້ນີ້ກໍຄືໄມ້ ປູນກໍຄືປູນ. ແມ່ນ. ປູນເຮົາກໍເຮັດສາມຂັ້ນຄືກັນ. ໂດຍ. ໃຫ້ມັນຂີກໝົດເດ້. ຄະລຳເນາະ ເຮັດແບບນີ້ໄດ້ ເພາະວ່າ ເຂົາບໍ່ເຄີຍ. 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 ແຕ່ພໍ່ແຕ່ແມ່ເຮົາ. ແມ່ນ. FC ວ່າຄອຍແຕ່ອາຍຸນ້ອຍໆ ຕອນນີ້ອາຍຸ 70-80 ແລ້ວເພິ່ນວ່າ. ແມ່ນ. ເພິ່ນຢູ່ຝັ່ງໄທ. ແມ່ນ. ຍັງບໍ່ເຄີຍເຫັນເຂົາໄດ້ແປດຂັ້ນ ເພິ່ນວ່າ. ລາວຊິເຮັດອັນນີ້ແຫຼະ. ໂອ້ ໄປຖ້າໄດ້ເດ້ວ່າ. ມີແຕ່ຊ່າງຫຼ່ຽມເລີຍເນາະ. ມີແຕ່ຊ່າງຫຼ່ຽມເລີຍ ເຮັດລ້ວນໆ. ບັດນີ້ໂຕນີ້ກໍ FC ຍັງຢາກຕິຢູ່ໃດ໋ ແຕ່ວ່າມັນແກ້ຍາກແຫຼະທຸກຄົນ ອີກຢ່າງກໍເນາະ. ຍາກແຫຼະ. ກໍເລີຍວ່າ ເອົ້າ ຫຼັງໂຕນີ້ຜ່ານໄປຊະ. ແມ່ນ. ນີ້ໂຕນີ້ຫາມັນສູງກວ່າເຮືອນນີ້ເນາະ ກໍຢາກຕຳໜິ. ແກ້ກໍຢ້ານພວກໄມ້ນີ້ມັນແຕກແລ້ວ ມັນບໍ່ງາມ. ມັນບໍ່ງາມ ຊອງມາແລ້ວໄມ້ພັດມັນໝົດແລ້ວເນາະ. ໝົດແລ້ວ. ບາດນີ້ເຮັດເຮືອນອ້າຍຕົ້ນນີ້ ເຮົາຊິບອກເພິ່ນລາຍລະອຽດນີ້. ໂດຍ. ຄັນເຮັດແບບຊີ້ນີ້ຕັດເງິນລົງ. ແມ່ນ. ແມ່ນ. ບ່ອນລະແສນ ບ່ອນລະແສນເລີຍ. ແມ່ນລະ. ອີກຢ່າງກະເງິນກະຊິບໍ່ໄດ້ໃຫ້ເບີກຫຼາຍທຸກຄົນເອີຍ ບັດແລ້ວຈັ່ງຢາກໃຫ້ຊຸມເພິ່ນ. ແມ່ນ. ມີແຕ່ຊິຖາມວ່າຊ່າງຫຼ່ຽມນີ້ໃຫ້ລູກນ້ອງຫຼາຍປານໃດນີ້ ໃຫ້ໃນຫັ້ນເລີຍ ໃຫ້ເພິ່ນໃຫ້ ໃຫ້ຄົບໝົດ. ໂດຍໆ. ໄປຕິດໜີ້ກັນບໍ່ໄດ້ເດ້ ຈັກໜ້ອຍຜິດຂ້ອງຕ້ອງຖຽງອີກ ແມ່ນບໍ່? ແມ່ນລະ. ບໍ່ໄດ້ທຸກຄົນເອີຍ. ທາງເຮົາກະຄັນວ່າບໍ່ໄດ້ເຂົ້າພັນຊອກພັນຊາ ເຮົາກະຢາກໃຫ້ເຮັດອັນມື້ອື່ນນີ້ໂລດແຫຼະ. ແຕ່ວ່າມັນຄາແຫຼະ. ຄັນວ່າໃຫ້ເຮັດມື້ອື່ນກໍມີແຕ່ຖອຍຫຼັງຄານີ້ ເຮືອນນ້ອຍນີ້. ຫຼັງຄາເຮືອນນ້ອຍນີ້. ໂດຍ. ຫຼັງຄາເຮືອນນ້ອຍນີ້ ບ່າວສັນຍາຍັງຊິປຶກສາກັບທີມງານເນາະ ເພາະວ່າງົບຍັງບໍ່ທັນມີເຂົ້າມາເທື່ອທຸກຄົນເອີຍ. ກະຢາກຖອຍໃຫ້ນ້ອງເພິ່ນຢູ່ ຄັນມີງົບເນາະທຸກຄົນເນາະ. ກະຢາກຖອຍແບບວ່າໄວໆ ກໍວ່າແມ່ນທຸກຄົນ ຕອນສ້າງຍັງຢູ່ກໍວ່າແມ່ນເນາະ. ຖອຍແຕ່ພຸ້ນມານີ້ທຸກຄົນ ເພິ່ນຢາກໄດ້ລ້ານໜຶ່ງ ອັນຢາກໄດ້ 2 ລ້ານເນາະ. ຄັນວ່າເຮົາເຮັດຄັນໄດຍາວແຕ່ນີ້ຫາພຸ້ນຫັ້ນ ເພິ່ນຢາກໄດ້ລ້ານໜຶ່ງ ແຕ່ວ່າເຮົາໄປຊື້ໃໝ່ອີກກໍເສຍຫາຍ ກໍສ່ຳເກົ່າເນາະ. ໄລ່ເບິ່ງກໍສ່ຳເກົ່າ ອີກຢ່າງເຮົາກໍຊິໄດ້ມຸງອີກແມ່ນບໍ່? ແມ່ນ. ອັນນີ້ເອົາມາເຈາະໆນີ້ຊິບໍ່ໄດ້ມຸງ. ຊິບໍ່ໄດ້ມຸງ. ແມ່ນ. ບໍ່ໄດ້ມຸງປານໃດ ເຮົາມາແປະກັນເດ້. ແມ່ນ. ທຸກຄົນເອີຍ ມັນກະອັນນັ້ນເນາະ ອັນນີ້ເຮົາກະຍັງບໍ່ມີງົບເຂົ້າມາເທື່ອທຸກຄົນ. ທັງເຮືອນນ້ອຍນ້ອງຕຸ້ຍເນາະ ເພິ່ນໄດ້ສ່ຳນີ້ກໍ ໂອ້ຍ ບຸນເພິ່ນຫຼາຍແລ້ວແມ່ນບໍ່? ແມ່ນ. ຫາໃສບໍ່ໄດ້ແລ້ວ ໄດ້ເຮືອນສ່ຳນີ້ເນາະ. ບໍ່ໄດ້ ບໍ່ໄດ້ດອກ. ບໍ່ໄດ້. ໄປໄທຜູ້ບໍ່ມີກໍບໍ່ມີ. ເວົ້າສັງ ບໍ່ແມ່ນວ່າເວົ້າໃສ່ພໍ່ເນາະ. ໂດຍ. ແມ່ນ. ມັນຈະເວົ້າໃສ່ພໍ່ໃສ່ອ້າຍທຸກຄົນ. ແມ່ນ. ເພິ່ນຈົນຊິເຖົ້າແລ້ວຍັງບໍ່ໄດ້ເລີຍເນາະ. ຍັງບໍ່ມີຫຍັງ. ແຕ່ປູ່ແຕ່ຍ່າຍັງບໍ່ໄດ້. ຍັງບໍ່ໄດ້ເລີຍ. ແຕ່ປູ່ແຕ່ຍ່າຍັງບໍ່ໄດ້ສ່ຳນີ້. ເອົານັ້ນໂລດ. ມາເຫັນບໍ່ຢາກເຊື່ອສາຍຕາເລີຍບໍ່? ແມ່ນ. ບໍ່ຢາກເຊື່ອພຸ້ນແຫຼະເນາະ. ແມ່ນ. ທາງອ້າຍເພິ່ນວ່າມັກ ເພິ່ນວ່າເປັນແບບຫ້ອງແຖວ ເພິ່ນວ່າຄັກແລ້ວວ່າ. ຄັນຍາວໆນີ້ຫ້ອງແຖວເລີຍແຫຼະນີ້ເນາະ. ຍາວໆນີ້ມັນສັ້ນ ຕົວນີ້ມັນສັ້ນເກີນ. ອັນນີ້ມັນສັ້ນເນາະ. ມັນຍາວ ມັນງາມແລ້ວ ເຮັດຫ້ອງແຖວໄປເລີຍ. ແຕ່ວ່າມັນເຢັນດີໄດ໋ນີ້ໄດ໋. ແມ່ນ. ເຢັນດີທຸກຄົນເອີຍ. ມີແຕ່ວ່າຊິໄປຫາຢາແຖວນີ້ ມື້ອື່ນນີ້ກໍຊິບໍ່ໃຫ້ເວົ້າ. ນີ້ກໍຮົ່ວຫຼາຍຢູ່ໄດ໋ ຂ້ອຍເບິ່ງ. ຂ້ອຍວ່ານີ້ ມື້ອື່ນນີ້ ຄັນຢາມື້ອື່ນນີ້ທຸກຄົນເນາະ ຊິໃຫ້ອັບເດດໃຫ້ເບິ່ງເນາະ ຕອນທີ່ເພິ່ນສີດນ້ຳ. ເຮົາວ່າລະຫວ່າງທາງນອກນີ້ ເຮົາວ່າຮອດ 10 ຊະ ເຮົາເບິ່ງມື້ຝົນຕົກຫະ 10 ຮອດ. ຮົ່ວຫັ້ນບໍ່? ຮົ່ວຫະ. ຈັ່ງວ່າ ຫຼາຍໄດ໋ ແ ແຕ່ມັນອອກແຖວຕະປູ. ຄັນວ່າຄຸ້ມແທ້ນີ້ຊ່າງຫຼ່ຽມຕົກງານໄດ໋ນີ້ ນີ້. ແມ່ນແຫຼະ. ນີ້ ນີ້ ແທ້ລະ. ທຸກຄົນ ກໍຄືມຸງນີ້ມັນກະບໍ່ໄດ້ແບບນີ້ ບໍ່ໄດ້ແບບ ມັນຫຍ້ວຍອອກເລີຍ. ແມ່ນ. ເຈົ້າກໍເຫັນແລ້ວຫວານີ້? ເຫັນແລ້ວ. ເອີ ໂອ້ຍ ແລ້ວແລ້ວຫວາເນາະ. ແຕ່ບ່າວສັນຍາບໍ່ຢາກທວງຊື່ໆຕອນນັ້ນ. ອີກຢ່າງກໍເຮົາມາບໍ່ທັນທຸກຄົນເນາະ ເຮົາມາທັນຕອນທີ່ເພິ່ນເຮັດຄັນໄດຜິດນີ້ ເພິ່ນພັດມຸງແລ້ວ. ຄັນມາຕອນມຸງຫັ້ນ ເຮົາບໍ່ໃຫ້ມຸງອີ່ຫຼີໃດ໋. ອັນນີ້ຄັນໄປຮື້ນີ້ກໍ ໂອ້ຍ ສັງກະສີໄປທາງອື່ນໝົດເລີຍ. ເສຍຫາຍຫຼາຍ ເສຍຫາຍ. ເບິ່ງນີ້ທຸກຄົນນີ້ ເບິ່ງໄມ້ນີ້ເນາະ ກັບແຈ້ສັງກະສີນີ້. ມາໃນທາງນີ້ກໍບໍ່ໄດ້ແອ້ມນີ້ ໂອ້ ບໍ່ຄັກເລີຍເຮົາ. ບໍ່ແລ້ວ ເຂົາໃຫ້ປ່ອຍໄວ້ແບບນີ້ເລີຍລະ. ອັນໃດ? ຢູ່ເທິງນີ້ ເຂົາບໍ່ໃຫ້ແອ້ມນີ້ນະ ເຂົາໃຫ້ລົມເຂົ້າ. ອໍ ເອີ ຄັນລົມເຂົ້າໄດ້ກໍ ບໍ່ ນີ້ທາງນີ້ນີ້ນະ ນີ້ ເຈົ້າມາເບິ່ງນີ້ ບ່ອນໃສ່ສັງກະສີ. ໂດຍ ໂດຍ ກັນສາດ ກັນສາດຫະ. ໂຕຕ່ຳຫັ້ນຕ້ອງໄດ້ແອ້ມ ໂຕນີ້ຫັ້ນແມ່ນແລ້ວ ໂຕນີ້ຫັ້ນມັນບໍ່ເຖິງກະ ເອີ ຮູ້ຢູ່ ເພາະວ່າມັນລົມຝົນມັນເຂົ້າບໍ່ໄດ້ເດ້. ໂດຍ ໂດຍ ໂດຍ. ແຕ່ວ່າໂຕນີ້ຫັ້ນນະ ໂດຍ ອີກຢ່າງກະແອ້ມຈັກແຜ່ນສອງແຜ່ນແມ່ນບໍ່? ໂດຍ. ອັນນີ້ໄປໃສ່ສັງກະສີຄົດເອົາ ມັນບໍ່ງາມ. ບໍ່ງາມ ແມ່ນ. ແຕ່ກະມັນແລ້ວ. ເອີ ລາວສັ່ງໃຫ້ຂຶ້ນໄປຕາກມື້ນັ້ນ ຂ້ອຍວ່າເຂົາບໍ່ຮ້າຍບໍ່? ບໍ່ ເຂົາຊິຮ້າຍຫຍັງລາວວ່າ ກະເຮົາແຫຼະຂຶ້ນໄປໃສ່ຫັ້ນ. ພຸ້ນ ບໍ່ເຈົ້າເຮັດອັນງານໂຕນັ້ນ ພຸ້ນຂ້ອຍຊິຄຸມບໍ່ເຈົ້າ. ແມ່ນລະ. ຄຸມທຸກຄົນເອີຍ ຄຸມໃຫ້ເພິ່ນເຮັດລາຍລະອຽດ ແລ້ວກະຊິໃຫ້ເພິ່ນຕາມອັນທີ່ເຮົາເວົ້າກັນ. ຄັນເຮົາໃຫ້ກ່ອນນີ້ກະ ໂອ້ຍ ເພິ່ນຊິບໍ່ມາ ກະເຮົາກະຊິຄາເພິ່ນໄດ້ບໍ່ເນາະ? ແມ່ນລະ. ແບບວ່າ ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຈັ່ງໃດກໍຝາກໄປຕິດຕາມຄລິບໜ້າ ຫຼືວ່າມື້ອື່ນເນາະທຸກຄົນເນາະ. ໂດຍ. ທາງຊ່າງຊິໄດ້ຂຶ້ນຢາເນາະ. ໂດຍ. ເງິນກໍຖືວ່າເອົາຄົບເປັນທີ່ຮຽບຮ້ອຍແລ້ວເນາະ. ໂດຍ. ເອົາ ທຸກຄົນ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ສະບາຍດີ.